ທີ່ພວກເຮົາຕັດຄ່າຮັກສາຄວາມປອດໄພນີ້ ຈະເປັນໜຶ່ງໃນແປດແຫຼ່ງລາຍຮັບຂອງກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນດັ່ງກ່າວນີ້, ເຊິ່ງວ່າກອງທຶນດັ່ງກ່າວຈະມີຢູ່ເກົ້າເປົ້າໝາຍໃນການນຳໃຊ້, ເຊິ່ງວ່າຜ່ານມາເນາະ ພວກເຮົາກໍໄດ້ມີການນຳໃຊ້ໃນການທີ່ວ່າ ໜຶ່ງ ກໍແມ່ນຂະຫຍາຍເຄືອຂ່າຍເນາະ ໄປບາງໝູ່ບ້ານທີ່ວ່າບໍລິສັດໂທລະຄົມມະນາຄົມອາດຈະບໍ່ສາມາດເນາະ ລົງທຶນໄດ້ໝົດເນາະ, ພວກເຮົາກໍສາມາດຮ່ວມກັບບໍລິສັດໂທລະຄົມມະນາຄົມນີ້ ຂະຫຍາຍເຄືອຂ່າຍໄປຢູ່ເຂດບ້ານ ໝູ່ບ້ານທີ່ຫ່າງໄກສອກຫຼີກ, ໝູ່ບ້ານທີ່ຕ້ອງການການລົງທຶນສູງ. ທີສອງມາກໍແມ່ນ ເມື່ອກີ້ນີ້ຂ້າພະເຈົ້າກໍເວົ້າເລື່ອງສູນຮັບແຈ້ງເຫດເນາະ, ສູນຮັບແຈ້ງເຫດນີ້ ກະມີເປົ້າໝາຍໃນການນຳໃຊ້ງົບປະມານຈາກກອງທຶນດັ່ງກ່າວເນາະ ໃນການນຳໃຊ້ນີ້. ແຕ່ວ່າບອກວ່າຜົນຫາຍແລ້ວວ່າ 3,000 ກີບພຽງພໍ. ໃນຕົວຈິງເນາະ ອັນນີ້ຂ້າພະເຈົ້າກໍຂໍອະທິບາຍຕື່ມເນາະວ່າ 3,000 ກີບເນາະ ແມ່ນປະຕິບັດຕາມດຳລັດ ປະຕິບັດຕາມຂໍ້ຕົກລົງໃນເບື້ອງຕົ້ນເນາະ ທີ່ເພິ່ນກຳນົດ 3,000 ກີບ ແມ່ນສຳລັບເບີມືຖືທີ່ໃຊ້ອິນເຕີເນັດເນາະ, 5,000 ກີບ ແມ່ນສຳລັບອິນເຕີເນັດແບບມີສາຍ. ແລ້ວເປັນຫຍັງຕ້ອງແມ່ນ 3,000 ກີບ? ເປັນຫຍັງຄືບໍ່ແມ່ນ 5,000, 30,000 ຫຼື 50,000 ກີບ? ຂ້າພະເຈົ້າຄິດວ່າ